ຮໂລ ກາຍ ສະບາຍດີເນາະ. ສຳລັບຄລິບນີ້ ຂ້າພະເຈົ້າຊິມາແນະນຳວິທີການລັອກອິນ MD5 ໃນລະບົບວິນໂດ ຫຼືວ່າຄອມນັ້ນເອງເນາະ. ວິທີການງ່າຍໆເນາະ. ອັນດັບແລກ ເລີ່ມກັນເລີຍເນາະ. ອັນດັບແລກກໍຄືໃຫ້ເຮົາເຂົ້າໄປທີ່ກູເກີນໂຄຣມ ເພື່ອທີ່ຈະດາວໂຫຼດໂປຣແກຣມ MT5 ຂຶ້ນມາກ່ອນ. ພິມໄປເລີຍເນາະ MT5 ເນາະ ແລ້ວກະຕາມດ້ວຍດາວໂຫຼດ ພາສາອັງກິດເນາະ DOWNLOAD ເນາະ. ປຶບ ຫຼັງຈາກນັ້ນເຮົາເລື່ອນລົງມາ ເລື່ອນລົງມາ ໂຕທີ່ມີຊ່ອງຄຳວ່າ MetaTrader 5 Download the MetaTrader 5 Trading Platform for free ກົດເຂົ້າໄປເລີຍເນາະ. ແລະ ຫຼັງຈາກນັ້ນເນາະ ເຮົາສາມາດດາວໂຫຼດໄດ້ເລີຍ ກໍຄືກົດໂຕຊ່ອງທາງຄຳວ່າ Download for Windows ນະ. ຫຼັງຈາກນັ້ນເຮົາກົດດາວໂຫຼດປຶບ ມັນຈະໃຊ້ເວລາຢູ່ທີ່ປະມານ 5 ນາທີ 10 ນາທີນະ. ຫຼັງຈາກນັ້ນມັນດາວໂຫຼດແລ້ວປຶບ ມັນຈະຂຶ້ນເປັນໃຫ້ກົດຟິນິດ ອີ່ຫຍັງຕ່າງໆເນາະ ເຮົາກົດຕົກລົງ ຕົກລົງໄປເນາະ. ຫຼັງຈາກນັ້ນເນາະ ມັນຈະຂຶ້ນມາເປັນແບບນີ້ ເປັນຄ້າຍໆຄືໂປຣແກຣມໂຕໜຶ່ງເນາະ. ຫຼັງຈາກນັ້ນດາວໂຫຼດມາແລ້ວປຶບ ໃຫ້ເຮົາກົດເຂົ້າໄປເລີຍ. ດາວໂຫຼດງ່າຍໆເນາະ ມັນຂັ້ນຕອນບໍ່ຍາກ. ແລ້ວບັດນີ້ເນາະ ເຮົາຈະທຳການລັອກອິນ. ອັນດັບແລກເລີຍຄື ເຮົາຈະກົດໄປທີ່ຄຳວ່າໄຟລ໌ເນາະ ໄຟລ໌ ພາສາອັງກິດມັນຂຽນວ່າແຟ້ມເນາະ. ໃຫ້ເຮົາກົດເຂົ້າໄປເລີຍ ຢູ່ມຸມຊ້າຍເທິງສຸດເນາະ ຈະມີຄຳວ່າໄຟລ໌ ເຮົາກົດໄຟລ໌ເຂົ້າໄປ ແລ້ວເຮົາມາເລືອກຄຳວ່າເປີດບັນຊີເອນະ ເປີດບັນຊີ ທີ່ມັນມີສັນຍະລັກເປັນໝາຍບວກສີຂຽວນ້ອຍໆເນາະ ກົດເຂົ້າໄປເລີຍ. ຫຼັງຈາກນັ້ນມັນຈະມີຊ່ອງໃຫ້ເຮົາເສີດຫາຄຳວ່າຄົ້ນຫາບໍລິສັດຂອງຄຸນ ກໍຄືເສີດຫາໂບຣກເກີທີ່ທຸກທ່ານກຳລັງຫຼິ້ນຢູ່ ເຊິ່ງວ່າໂບຣກເກີທີ່ຂ້າພະເຈົ້າຫຼິ້ນຢູ່ກໍຄືໂບຣກເກີ WNS ເນາະ. ເຮົາພິມໃຫ້ຄົບຊື່ເນາະ ບໍ່ຊັ້ນມັນຈະບໍ່ເຫັນ. ໂບຣກເກີຂອງເຮົາກໍຄື WNS Trade Limited ເນາະ ເຮົາຕ້ອງພິມໃຫ້ຄົບ. ຖ້າເຮົາພິມພຽງແຄ່ WNS ມັນຈະບໍ່ໂຊຂຶ້ນເນາະ. ແຕ່ວ່າຄັນສຳລັບໂທລະສັບນີ້ຄືພິມແຄ່ WNS ນີ້ກໍຂຶ້ນລະ. ເຮົາພິມເລີຍເນາະ WNS Trade Limit ແລ້ວກໍ Limited. ແລ້ວຫຼັງຈາກນັ້ນໃຫ້ເຮົາກົດຄຳວ່າຄົ້ນຫາບໍລິສັດຂອງຄຸນໄດ້ເລີຍ. ຈະລໍຢູ່ທີ່ປະມານລະດັບໜຶ່ງປຶບ ແລ້ວມັນຈະໂຊຂຶ້ນມາແບບນີ້ເນາະ. ຫຼັງຈາກທີ່ມັນໂຊຂຶ້ນມາແລ້ວເປັນແຖບສີຟ້າແບບນີ້ແລ້ວເນາະ ເຮົາສາມາດກົດຄຳວ່າ next ໄປໄດ້ເລີຍ ຖັດໄປເນາະ. ແລ້ວບັດນີ້ມັນຈະມີໜ້າຕ່າງໃຫ້ເຮົາເລືອກວ່າເຮົາຈະເປີດບັນຊີທົດລອງ ຫຼື ຈະເຊື່ອມຕໍ່ດ້ວຍບັນຊີເທຣດທີ່ມີຢູ່ ກໍຄືຈະເປັນບັນຊີທົດລອງອີກແບບໜຶ່ງ ຫຼື ບັນຊີແທ້ເນາະ. ແຕ່ວ່າປະເດັນໃນຄລິບນີ້ກໍຄືເຮົາຈະມາລັອກອິນບັນຊີແທ້ໃຫ້ເບິ່ງ ເຊິ່ງວ່າຈະເປັນແຖບໂຕທີສາມນີ້ເນາະ. ແຖບທີສາມນີ້ໃຫ້ເຮົາຕິກໂຕມົນໆນີ້ ຕິກປຶບ ແລ້ວໂຕນີ້ມັນຈະໂຊຂຶ້ນມາໃຫ້ເຮົາກອກເລກ MT5 ແລະ ລະຫັດຜ່ານເນາະ. ເລກ MT5 ມັນຈະຂຽນວ່າລັອກອິນ ລະຫັດຜ່ານກໍຂຽນວ່າພາສເວີດເນາະ. ເລກ MT5 ແລະ ລະຫັດຜ່ານເຮົາຈະເອົາມາແຕ່ໃສ? ເຮົາຈະເອົາມາຈາກໂບຣກເກີຂອງພວກເຮົາທີ່ສະໝັກໄວ້ແລ້ວ. ຢ່າງເຊັ່ນວ່າເນາະ ດຽວຍົກຕົວຢ່າງຂຶ້ນມາ ຢ່າງເຊັ່ນວ່າເຮົາເຂົ້າມາທີ່ແອັກເຄົາ MT5 ອັນນີ້ມາໜ້າຕ່າງຫຼັງບ້ານຂອງໂບຣກເກີແລ້ວເນາະ. ກົດແອັກເຄົາ MT5 ແລ້ວກໍກົດຄຳວ່າແອັກເຄົາຣຽວ. ຫຼັງຈາກນັ້ນເນາະ ມັນຈະໂຊບັນຊີຂອງເຮົາຂຶ້ນມາທີ່ເຮົາສະໝັກໄວ້ແລ້ວເນາະ. ມັນຈະມີເລກ MT5 ກໍຄືເລກໂຕນີ້ ແລະ ເທຣດດິ້ງພາສເວີດ ກໍຄືໂຕນີ້. ບໍ່ແມ່ນໂຕນີ້ໄດ໋ ລະຫັດຜ່ານນະ ກໍຄືລະຫັດຜ່ານຢູ່ແຖບນີ້ທີ່ຈະເອົາໄປກອກເນາະ ແຕ່ລະຫັດຜ່ານຈະຢູ່ທີ່ຮູບກະແຈໂຕນີ້ເນາະ ຮູບກະແຈນ້ອຍໆຂອງໜັງສືໂຕນີ້ນີ້. ເຮົາຄລິກກະແຈປຶບ ມັນຈະມີລະຫັດຜ່ານໂຊຂຶ້ນມາເນາະ. ອັນດັບແລກເນາະ ເຮົາຈະກອກຕົວເລກ MT5 ໄປໃສ່ກ່ອນ ຄັດລອກໄປເລີຍເນາະ ຄອນໂທຣ C ໄປເລີຍ ຄອນໂທຣ C ແລ້ວໄປກອກໃສ່ໂຕຊ່ອງລັອກອິນ. ເຮົາກັບເຂົ້າໄປອີກ ເພື່ອທີ່ຈະໄປຄັດລອກເອົາລະຫັດຜ່ານ ຄອນໂທຣ C ເນາະ ແລ້ວເອົາໄປລັອກອິນ. ແລ້ວຫຼັງຈາກນັ້ນໃຫ້ເຮົາກົດຄຳວ່າຟິນິດ ທີ່ຢູ່ແຖບເຄິ່ງກາງ ປຸ່ມໂຕທີສອງເນາະ. ກົດປຶບ ຫຼັງຈາກນັ້ນເນາະ ຖ້າຫາກມັນດັງກຣິ້ງ ກໍຄືໝາຍຄວາມວ່າໄດ້ລະ ຖືວ່າລັອກອິນເປັນອັນເສັດສິ້ນ. ແຕ່ຄັນລັອກອິນແລ້ວມັນດັງແຕ້ວແຕ້ວເນາະ ມັນຈະມີເອຟເຟັກແຕ້ວແຕ້ວ ໝາຍຄວາມວ່າບໍ່ສາມາດລັອກອິນໄດ້ ລະຫັດຜິດພາດ ລະຫັດບໍ່ຖືກ ຫຼືເລກ MD5 ບໍ່ຖືກ ເຊີເວີບໍ່ຖືກເນາະ ຈະເປັນແບບນັ້ນ. ນັ້ນໝາຍຄວາມວ່າລັອກອິນບໍ່ຜ່ານ ເສັ້ນກາບກໍຈະບໍ່ໂຊເນາະ. ແລ້ວບາດນີ້ເຮົາຈະ ສົມມຸດວ່າມັນບໍ່ມີສຽງເນາະ ເຮົາຈະຮູ້ໄດ້ຈັ່ງໃດວ່າ ເອີຍ ມັນລັອກອິນໄດ້ແລ້ວເນາະ? ໃຫ້ເຮົາສັງເກດເບິ່ງໂຕນີ້ເນາະ ສັງເກດໂຕທີ່ເປັນຮູບຄື້ນສັນຍານສີຂຽວບົນທາງລຸ່ມສຸດຂອງຂວາມືເນາະ ຈະມີຮູບສັນຍານແທ່ງສີຂຽວຈຶກໆໆຂຶ້ນໄປ ຄ້າຍໆຄືຮູບສັນຍານເນາະ. ຄັນຂຶ້ນໂຊແບບນີ້ ໝາຍຄວາມວ່າເຮົາລັອກອິນລຽບຮ້ອຍເປັນອັນເສັດສິ້ນແລ້ວ. ແລ້ວບາດນີ້ເນາະ ດຽວລຶບອອກກ່ອນ. ແລ້ວບາດນີ້ເນາະ ຄັນສົມມຸດວ່າແລກເລີ່ມເລີຍ ມັນບໍ່ມີໜ້າເສັ້ນກາບ ມັນບໍ່ມີໜ້າຄູ່ເງິນໃຫ້ເຮົາເລືອກຫຼິ້ນນະ ອັນດັບແລກເລີຍເນາະ ໃຫ້ເຮົາກົດ ກົດຫຍັງ? ໃຫ້ເຮົາກົດ Control M ກົດ Control M Control ແລ້ວກໍ M ນະ ມັນຈະໂຊຄູ່ເງິນຂຶ້ນມາແບບນີ້. ໂຊຂຶ້ນມາແລ້ວປຶບ ຄູ່ເງິນທີ່ເຮົາຈະຫຼິ້ນກໍຄືຫຍັງ? ສົມມຸດວ່າທອງຄຳ ທອງຄຳບໍ່ມີໃນແຖບນີ້ແມ່ນບໍ່? ໃຫ້ເຮົາເສີດເລີຍ ເສີດ ມັນຈະມີຮູບໄມ້ບວກສີຂຽວນ້ອຍໆຢູ່ນີ້ເນາະ ທີ່ມັນຈະຂຽນວ່າຄລິກເພື່ອເພີ່ມເຕີມ. ເຮົາຄລິກຕົວໄມ້ບວກນີ້ປຶ້ງ ແລ້ວເຮົາເສີດຄຳວ່າ Gold ເນາະ GOLD.W ປຶບ ມັນໂຊຂຶ້ນມາແລ້ວບໍ່? ໃຫ້ເຮົາຕິກຕົວໜັງສືທີ່ມັນໂຊຂຶ້ນມາຫັ້ນ ປຶ້ງ ນະ ແລ້ວກົດ Enter. ຫຼັງຈາກນັ້ນມັນຈະມາຢູ່ແຖບລຸ່ມສຸດ ເຮົາສາມາດດຶງຄລິກຈຶ້ງໄວ້ເນາະ ສາມາດຄລິກຈຶ້ງໄວ້ ແລ້ວລາກມາໃສ່ຈໍຂ້າງກາງນີ້ເລີຍ ປຶ້ງ ເຫັນບໍ່? ຖືວ່າລຽບຮ້ອຍ. ບາດນີ້ເຮົາກໍກົດເປັນຈໍໃຫຍ່ໄດ້ເລີຍ. ບາດນີ້ເນາະ ຫຼັງຈາກທີ່ເຮົາດຶງກາບມາແລ້ວເນາະ ເຮົາຈະບໍ່ຮູ້ວ່າ ເອີຍ ເຮົາຊິປັບແຕ່ງ ແຕ່ງສີອີ່ຫຍັງຈັ່ງໃດບາດນີ້ເນາະ ມັນມີວິທີການແຕ່ງອີກເນາະ. ບາດນີ້ເຮົາເຫັນວ່າມັນມີເສັ້ນອີ່ຫຍັງມະຍຸມະຍະເຕັມໄປເບິດເນາະ ເຮົາສາມາດລຶບໄດ້ ລຶບເສັ້ນຕົວທີ່ເປັນເສັ້ນມະຍຸມະຍະນີ້ເນາະ ກົດໄປເລີຍ Control G Control G ແລ້ວມັນຈະຫາຍໄປ ເລີ່ມສະບາຍຕາຂຶ້ນລະ. ແລ້ວບາດນີ້ເຮົາຈະມາປ່ຽນສີເນາະ ໃຫ້ເຮົາຄລິກຂວາໃສ່ໜ້າຈໍເລີຍ ຄລິກເມົາສ໌ເນາະ ຄລິກຂວາໃສ່ໜ້າຈໍ ແລ້ວມາຄຳວ່າ Property ຫຼືວ່າຄຸນສົມບັດການຕັ້ງຄ່າຫັ້ນແຫຼະເນາະ ລຸ່ມສຸດເລີຍ ເປັນຮູບຟັນເຟືອງ. ຫຼັງຈາກນັ້ນເຮົາກໍສາມາດປັບແຕ່ງສີຫຍັງໄດ້ຕາມອຳເພີໃຈເລີຍເນາະ ບໍ່ວ່າຈະເປັນພື້ນຫຼັງເຮົາຢາກໄດ້ສີຂາວ ຫຼື ສີດຳ ແທ່ງທຽນເດ ແທ່ງທຽນເນາະ ສົມມຸດວ່າແທ່ງນີ້ມັນຈະຂຽນເນາະ ແທ່ງລາຄາຂຶ້ນ ເອົາສີຫຍັງ? ສີຂຽວ ຖືກລະ. ແທ່ງລາຄາລົງເດ ຢາກໄດ້ສີຫຍັງ? ເຮົາຢາກໄດ້ສີແດງ ເຮົາໄປກົດເລືອກສີໃສ່ເນາະ ນີ້ ມັນກໍຈະແດງໃຫ້ເລີຍ. ແທ່ງທຽນ ແທ່ງທຽນຂຶ້ນ ຢາກໄດ້ຕົວໃດ? ຢາກໄດ້ຂຶ້ນກໍສີຂຽວ ປຶບ ແນ່ ລຽບຮ້ອຍ. ແທ່ງທຽນລົງ ແທ່ງທຽນລົງກໍເອົາສີແດງແລ້ວເນາະ ປຶບ ແນ່ ລຽບຮ້ອຍລະ ເຫັນບໍ່? ຫຼັງຈາກນັ້ນເຮົາກໍກົດໂອເຄໄປ ປຶ້ງ ເປັນທີ່ອັນເສັດສິ້ນ ເສັ້ນສິ້ນນະ ສຳເລັດເສັດສິ້ນກັບການຕັ້ງຄ່າແຕ່ງສີຂອງເສັ້ນກາບ. ແລ້ວບາດນີ້ເນາະ ຫຼັງຈາກເຮົາແຕ່ງສີແລ້ວ ຄູ່ເງິນໂຊຂຶ້ນມາແລ້ວ ແລ້ວບາດນີ້ເຮົາຈະເທຣດ ຫຼືວ່າເຮົາຈະເບິ່ງຍອດເງິນຂອງເຮົາ ເຮີ້ຍ ຍອດເງິນເຮົາຢູ່ໃສ ແຖບທາງລຸ່ມນີ້ເບິ່ງຈັ່ງໃດນະ? ໃຫ້ກົດຄຳວ່າ Control T ນະ Control T Control T ປຶ້ມ ຂຶ້ນມາແລ້ວເນາະ ຂຶ້ນມາແລ້ວປຶບ ມັນຈະເປັນກ່ອງຈົດໝາຍຫຍັງຕ່າງໆເນາະ ແລ້ວໃຫ້ເຮົາມາກົດຄຳວ່າການຊື້ຂາຍຢູ່ແຖບທາງລຸ່ມສຸດ ກົດປຶບ ແນ່ ລຽບຮ້ອຍ. ເຊິ່ງວ່າຕົວນີ້ຍອດເງິນຍັງເປັນສູນ ເຮົາຍັງບໍ່ໄດ້ຝາກເງິນເຂົ້າໄປເນາະ. ວິທີການເນາະ ກໍຖືວ່າເປັນອັນສຳເລັດເສັດສິ້ນແລ້ວ. ອັນນີ້ກໍຖືວ່າສາມາດເຂົ້າເທຣດໄດ້ເລີຍ ຝາກເງິນແລ້ວເຂົ້າເທຣດໄດ້ເລີຍເນາະ. ກໍຂໍຂອບໃຈສຳລັບທຸກທ່ານທີ່ເບິ່ງຄລິບຈົນຈົບ ແລະ ຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເຮັດຄລິບຕໍ່ໄປ. ແລ້ວເຈີກັນ.